ສະບາຍດີ. ຂ້ອຍຊື່ນາງ ຍຸພິນ ທຳມະວົງ. ຂ້ອຍຊື່ນາງ ດວງໃຈ ເຮືອງປະເສີດ. ຂ້ອຍຊື່ທ້າວ ໄມຟ້າ ສຸລິຍະວົງສາ. ພວກເຮົານັກສຶກສາພາສາລາວວັນນະຄະດີຈະມານຳສະເໜີວິຊາພາສາ ແລະ ວັດທະນະທຳລາວ ເຊິ່ງສອນໂດຍອາຈານ ບຸນລຽນ ເທບພອນໄຊ. ນຳສະເໜີຢູ່ໃນບົດທີ 4 ທັກສະທາງພາສາທີ່ຈຳເປັນ ເຊິ່ງມີສີ່ຫົວຂໍ້ໃຫຍ່ດັ່ງນີ້: 4.1 ທັກສະທາງດ້ານການຟັງ, 4.2 ທັກສະທາງດ້ານການເວົ້າ, 4.3 ທັກສະທາງດ້ານການອ່ານ, 4.4 ທັກສະທາງດ້ານການຂຽນ. 4.1 ທັກສະທາງດ້ານການຟັງ, 4.2 ທັກສະທາງດ້ານການເວົ້າ, ນຳສະເໜີໂດຍນາງ ຍຸພິນ ທຳມະວົງ. 4.3 ທັກສະທາງດ້ານການອ່ານ, ນຳສະເໜີໂດຍນາງ ດວງໃຈ ເຮືອງປະເສີດ. 4.4 ທັກສະທາງດ້ານການຂຽນ, ນຳສະເໜີໂດຍທ້າວ ໄມຟ້າ ສຸລິຍະວົງສາ. ເພື່ອບໍ່ເປັນການເສຍເວລາ, ພວກເຮົາໄປເບິ່ງກັນເລີຍ. 4.1 ທັກສະທາງດ້ານການຟັງ, 4.1.4 ຄວາມໝາຍສຳຄັນຂອງການຟັງ. ການຟັງໝາຍເຖິງການຮັບຮູ້, ເຂົ້າໃຈ, ຈັບປະເດັນ ແລະ ແປຄວາມໝາຍຈາກສຽງທີ່ເປັນຄຳເວົ້າ, ສັນຍານຕ່າງໆທີ່ມະນຸດໃຊ້ໃນການສື່ສານ. 4.1.2 ຄວາມສຳຄັນຂອງການຟັງມີ: 1. ການຟັງເຮັດໃຫ້ໄດ້ຮັບຄວາມຮູ້. 2. ການຟັງເຮັດໃຫ້ເກີດຄວາມຮູ້ກວ້າງໄກ. 3. ການຟັງເຮັດໃຫ້ມີການພັດທະນາຕົນເອງ. 4. ການຟັງເຮັດໃຫ້ເກີດຄວາມຊາບຊຶ້ງ ແລະ 5. ການຟັງເປັນການສ້າງຄວາມເຂົ້າໃຈລະຫວ່າງກັນ. 4.1.3 ແນວທາງ ແລະ ວິທີການສຳລັບຜູ້ຟັງ. ສຳລັບຜູ້ຟັງທີ່ຕ້ອງການພັດທະນາສະມັດຕະພາບການຟັງ, ບໍ່ຈຳເປັນຈະຕ້ອງຝຶກຟັງເລື່ອງຍາກ. ຜູ້ຟັງສາມາດຝຶກຟັງເລື່ອງງ່າຍໆ ຕັ້ງແຕ່ຟັງສຽງ ຈົນເຖິງຝຶກຝົນຕົນເອງໃຫ້ມີຄວາມຄິດ ແລະ ຈິດໃຈເປັນຜູ້ມັກຟັງ. ວິທີຝຶກການຟັງ ມີລະດັບການຝຶກຍາກງ່າຍດັ່ງນີ້: 1. ຝຶກຄວາມສາມາດໃນການໄດ້ຍິນ ໂດຍຝຶກປະສາດຫູ. ວິທີການຝຶກຟັງໃຫ້ສາມາດຮັບສຽງໄດ້ຢ່າງວ່ອງໄວ ແລະ ຖືກຕ້ອງ. ແລະ 2. ຝຶກຈິດໃຫ້ໝັ້ນຄົງ, ມີສະມາທິ, ມີຄວາມອົດທົນຕໍ່ສິ່ງລົບກວນພາຍນອກ. ວິທີການສຳລັບຜູ້ຟັງທີ່ດີຕ້ອງປະກອບມີ: 1. ການກຽມຕົວເປັນຜູ້ຟັງທີ່ດີ. 2. ການຟັງຢ່າງມີປະສິດທິພາບ. 3. ການສະແດງຄວາມເຂົ້າໃຈ. 4. ການພັດທະນາທັກສະການຟັງ ແລະ 5. ການຈັດການອ່ານລະຫວ່າງການຟັງ. 4.1.4 ລັກສະນະຂອງຜູ້ຟັງທີ່ດີ. 1. ຟັງຢ່າງຕັ້ງໃຈ. 2. ບໍ່ຂັດຈັງຫວະການເວົ້າ. 3. ເຄົາລົບຜູ້ເວົ້າ. 4. ມີມາລະຍາດໃນການຟັງ. 5. ການສະແດງຄວາມເຂົ້າໃຈ ແລະ 6. ການເຂົ້າໃຈຄວາມໝາຍຢ່າງແທ້ຈິງ ແລະ ການເປີດໃຈຮັບຟັງ. 4.2 ທັກສະທາງດ້ານການເວົ້າ. 4.2.1 ຄວາມໝາຍສຳຄັນຂອງການເວົ້າ. 1. ຄວາມໝາຍຂອງການເວົ້າ. ການເວົ້າເປັນທັກສະໃນຂະບວນການສື່ຄວາມໝາຍຂອງຄົນເຮົາທີ່ໃຊ້ສຽງ ແລະ ທ່າທາງປະກອບການເວົ້າ. ການເວົ້າເປັນການສົ່ງສານໃຫ້ບຸກຄົນອື່ນຮູ້ເຖິງຄວາມຕ້ອງການ, ຄວາມຮູ້ສຶກຂອງຄົນເຮົາໄດ້ໄວ, ຊັດເຈນ. 2. ຄວາມສຳຄັນຂອງການເວົ້າ. ການເວົ້າມີຄວາມສຳຄັນ ເພາະຈະຕ້ອງນຳໄປໃຊ້ໃນການຕິດຕໍ່ກັບຄົນອື່ນສະເໝີ, ໃຊ້ໃນຊີວິດປະຈຳວັນ ແລະ ຍັງນຳໃຊ້ກ່ຽວກັບການຕິດຕໍ່ທຸລະກິດ ຫຼື ການປະກອບການງານ ເຊັ່ນ ພິທີກອນ, ນັກສະແດງ, ນັກຮ້ອງ, ນັກຂ່າວ, ນັກການເມືອງ, ຄູອາຈານ ແລະ ແພດ ເປັນຕົ້ນ. 4.2.2 ການເວົ້າຕໍ່ມວນຊົນ ແລະ ການເວົ້າໃນພິທີທາງການ. ການເວົ້າທີ່ເປັນທາງການ ເພື່ອໃຫ້ໄດ້ຮັບຜົນດີ, ໂດຍສະເພາະການເວົ້າຢູ່ຕໍ່ໜ້າຝູງຊົນ, ມີການເວົ້າດັ່ງນີ້: 1. ການວິເຄາະກຸ່ມຜູ້ຟັງ. ມວນຊົນເປັນຄົນກຸ່ມໃຫຍ່, ມີພື້ນຖານຄວາມຮູ້, ປະສົບການທີ່ຕ່າງກັນ. ສະນັ້ນ, ກ່ອນທີ່ຈະເວົ້າຢູ່ຕໍ່ໜ້າມວນຊົນ, ຜູ້ເວົ້າຄວນວິເຄາະເບິ່ງກ່ອນ. ສອງ, ໂອກາດ. ຜູ້ເວົ້າຕ້ອງຮູ້ວ່າຕົນຈະໄດ້ເວົ້າໃນໂອກາດໃດ, ໂອກາດນັ້ນສຳຄັນຢ່າງໃດ, ມີສິ່ງພິເສດແນວໃດ, ຜູ້ເວົ້າຈຶ່ງຈະສາມາດກຽມເນື້ອໃນ, ຖ້ອຍຄຳ ແລະ ກຽມຕົວໄວ້ເພື່ອໃຫ້ເວົ້າໄດ້ຄ່ອງ, ມີຄວາມໝາຍ ແລະ ເປັນທີ່ຖືກໃຈຂອງຜູ້ຟັງ. ສາມ, ເວລາ. ການເວົ້າທີ່ຄຳນຶງເຖິງການໃຊ້ເວລາໃຫ້ຖືກຕ້ອງ ມີຜົນດີຕໍ່ກັບການເວົ້າ. ຫາກໃຫ້ເວົ້າໃນເວລາບ່າຍ, ເຊິ່ງຜູ້ຟັງອາດອິດເມື່ອຍ, ຜູ້ເວົ້າກໍຄວນກຽມເລື່ອງທີ່ໜ້າສົນໃຈ, ໜ້າຟັງ, ເລື່ອງຊວນຫົວ ເຂົ້າມາປະກອບເພື່ອຊ່ວຍສ້າງບັນຍາກາດໃຫ້ແກ່ການເວົ້າ. ສີ່, ສະຖານທີ່. ຜູ້ເວົ້າຄວນຮູ້ສະຖານທີ່ທີ່ຈະເວົ້າມີລັກສະນະຢ່າງໃດ ເພື່ອກຽມຕົວ ແລະ ຮ້ອງຂໍບາງຢ່າງທີ່ຈຳເປັນ ເຊັ່ນ ເຄື່ອງສຽງ, ອຸປະກອນປະກອບການເວົ້າ ໃຫ້ຜູ້ຈັດການນຳມາປະກອບໄວ້ຢ່າງຮຽບຮ້ອຍ ກ່ອນທີ່ຈະໄດ້ຂຶ້ນເວົ້າ. ການເວົ້າຕໍ່ທີ່ປະຊຸມ. ການເວົ້າທີ່ຜູ້ເວົ້າບໍ່ຈຳເປັນຕ້ອງສະໜິດສະໜົມກັນ. ນອກຈາກນີ້, ຜູ້ຟັງອາດເປັນກຸ່ມຄົນທີ່ມີຈຳນວນຫຼາຍ, ເຊິ່ງມີຄວາມສົນໃຈຟັງໃນເລື່ອງໃດເລື່ອງໜຶ່ງເໝືອນກັນກໍໄດ້, ເຊັ່ນ ການກ່າວສຸນທອນພົດ, ປາໄສ, ປາຖະກະຖາ, ຈະເປັນການເວົ້າແບບອ່ານ, ຄືມີການກຽມບົດມາປະກອບການເວົ້າ ຫຼື ໃຊ້ອ່ານໂດຍມີຈຸດມຸ່ງໝາຍເພື່ອໃຫ້ຄວາມຮູ້, ເພື່ອໂນ້ມນ້າວຈິດໃຈຜູ້ຟັງ. 4.2.4 ລັກສະນະຂອງຜູ້ເວົ້າທີ່ດີ. ຂີດໜ້າໜຶ່ງ, ກຽມຕົວໃຫ້ພ້ອມກ່ອນເວົ້າທຸກຄັ້ງ. ສອງ, ຕ້ອງຮູ້ຈັກຮັກສາເວລາ. ສາມ, ຕ້ອງມີສະມາທິໃນການເວົ້າທຸກຄັ້ງ. ສີ່, ຕ້ອງມີຄຸນນະທຳໃນການເວົ້າ, ເວົ້າໃຫ້ຖືກກາລະເທສະ, ເວົ້າຄຳສັດຈິງ, ເວົ້າອ່ອນຫວານ, ເວົ້າໃຫ້ມີປະໂຫຍດ ແລະ ເວົ້າມີຈິດເມດຕາ. ມີມາລະຍາດໃນການເວົ້າ ແລະ ຫົກ, ມີຈຸດປະສົງໃນການເວົ້າ. 4.2.5 ການໂຕ້ວາທີ. ໜຶ່ງ, ຄວາມໝາຍຂອງການໂຕ້ວາທີ. ການໂຕ້ວາທີແມ່ນການເວົ້າແກ້ກັນ ຫຼື ຕອບກັນ ເພື່ອເອົາຊະນະກັນດ້ວຍເຫດ ແລະ ຜົນ ໃນຫົວຂໍ້ໃດໜຶ່ງ. ຫົວຂໍ້ທີ່ນຳມາໂຕ້ວາທີນັ້ນເອີ້ນວ່າຍັດຕິ. ລັກສະນະການໂຕ້ວາທີ ແມ່ນການໂຕ້ວາທີທີ່ເປັນຮູບແບບຂອງການເວົ້າຫຼາຍຄົນ. ການໂຕ້ວາທີທີ່ແບ່ງອອກເປັນສອງຝ່າຍ ຄືຝ່າຍໜຶ່ງເອີ້ນວ່າຝ່າຍສະເໜີ ແລະ ອີກຝ່າຍໜຶ່ງເອີ້ນວ່າຝ່າຍຄ້ານ. ນີ້ແມ່ນເອີ້ນຕາມຫຼັກການໂຕ້ວາທີ. ສາມ, ຂໍ້ຄວນປະຕິບັດໃນການໂຕ້ວາທີ. ກ, ຍັດຕິຄືຫົວຂໍ້ທີ່ຈະໂຕ້, ຄວນເປັນເລື່ອງທີ່ໃຫ້ຄວາມຮູ້, ປະໂຫຍດແກ່ສັງຄົມ, ບໍ່ອຽງຫາທາງເສື່ອມເສຍ, ເປັນເລື່ອງທີ່ຫາຂໍ້ຍຸຕິດ້ວຍເຫດຜົນທີ່ເໝາະສົມ. ຂ, ຜູ້ໂຕ້ຈະແບ່ງອອກເປັນສອງຝ່າຍ, ຝ່າຍລະເທົ່າກັນ, ປະມານສອງຫາສີ່ຄົນ, ໂດຍເລືອກເອົາຜູ້ເວົ້າທີ່ໜ້າສົນໃຈ. ຄ, ຜູ້ຟັງຈຳນວນບໍ່ຈຳກັດ, ແຕ່ຄວນເໝາະກັບສະຖານທີ່ດ້ວຍ. ລຳດັບການໂຕ້ວາທີ. ໜຶ່ງ, ປະທານການໂຕ້ວາທີ. ສອງ, ຫົວໜ້າຝ່າຍສະເໜີຈະໄດ້ຮັບເຊີນເວົ້າເປັນຜູ້ທຳອິດ. ສາມ, ຫົວໜ້າຝ່າຍຄ້ານ. ສີ່, ຜູ້ສະໜັບສະໜູນຝ່າຍສະເໜີຜູ້ທີໜຶ່ງ. ຫ້າ, ຜູ້ສະໜັບສະໜູນຝ່າຍຄ້ານຜູ້ທີໜຶ່ງ. ຫົກ, ຜູ້ສະໜັບສະໜູນຝ່າຍສະເໜີຜູ້ທີສອງ. ເຈັດ, ຜູ້ສະໜັບສະໜູນຝ່າຍຄ້ານຜູ້ທີສອງ. ແປດ, ການສະຫຼຸບການໂຕ້ວາທີ. ປະທານຈະເຊີນຫົວໜ້າຝ່າຍສະເໜີ ແລະ ຝ່າຍຄ້ານກ່າວສະຫຼຸບຕາມຍັດຕິອີກຄັ້ງໜຶ່ງ. ເກົ້າ, ປິດການໂຕ້ວາທີ. ປະທານການໂຕ້ວາທີກໍຈະມາກ່າວຂອບໃຈ ແລະ ປະກາດຜົນການໂຕ້ວາທີ. ແລະ ນີ້ແມ່ນແຜນວາດການຈັດສະຖານທີ່ການໂຕ້ວາທີ. 4.3 ທັກສະທາງການອ່ານ. 4.3.1 ຄວາມໝາຍຄວາມສຳຄັນຂອງການອ່ານ. ການອ່ານຄືຂະບວນການຮັບຮູ້ ແລະ ການແປຄວາມໝາຍຂອງຕົວອັກສອນຈາກບົດອ່ານທີ່ຜູ້ຂຽນຖ່າຍທອດອອກມາເພື່ອໃຫ້ເກີດຄວາມຮູ້, ຄວາມເຂົ້າໃຈ. ການອ່ານມີຄວາມສຳຄັນຕໍ່ຜູ້ອ່ານດັ່ງຕໍ່ໄປນີ້. ໜຶ່ງ, ເປັນເຄື່ອງມືທີ່ສຳຄັນໃນການສະແຫວງຫາຄວາມຮູ້. ສອງ, ຊ່ວຍໃຫ້ມີນິດໄສຮັກການອ່ານ. ການອ່ານເປັນພື້ນຖານໃນການຮຽນວິຊາຕ່າງໆ. ສາມ, ການອ່ານຊ່ວຍໃຫ້ຜູ້ອ່ານມີຄວາມຮູ້ກວ້າງໄກ, ມີທັດສະນະຄະຕິທີ່ດີ, ສາມາດນຳເອົາຄວາມຮູ້ທີ່ໄດ້ຈາກການອ່ານໄປນຳໃຊ້ໃຫ້ເກີດປະໂຫຍດໄດ້. 4.3.2 ການອ່ານເພື່ອຕີຄວາມໝາຍຂໍ້ຄວາມທີ່ໄດ້ອ່ານ ໝາຍເຖິງການອ່ານ ແລະ ການພິຈາລະນາຄວາມໝາຍກົງ ແລະ ຄວາມໝາຍອ້ອມທີ່ປາກົດຢູ່ໃນເນື້ອໃນຕ່າງໆ ແລ້ວສາມາດອະທິບາຍຄວາມໝາຍ ແລະ ຈຸດມຸ່ງໝາຍຂອງຜູ້ສົ່ງສານໄດ້. 4.3.3 ລັກສະນະຂອງຜູ້ອ່ານທີ່ດີ. ໜຶ່ງ, ນັ່ງອ່ານ ຫຼື ຢືນອ່ານໃນທ່າທີ່ສະບາຍ, ບໍ່ນັ່ງເຮັດຫຼັງຄົດ ຫຼື ໃຫ້ຕົວໜັງສືໃກ້ສາຍຕາຈົນເກີນໄປ. ຈັບປຶ້ມອ່ານໃຫ້ຖືກຕ້ອງຕາມວິທີ ຄື ໜ້າປຶ້ມຕ້ອງຫ່າງຈາກຕາ 30 ຊັງຕີແມັດຢູ່ສະເໝີ. ສອງ, ອ່ານໜັງສືຢູ່ໃນຫ້ອງ ຫຼື ສະຖານທີ່ມີແສງພຽງພໍ. ສາມ, ອ່ານດ້ວຍອາການປົກກະຕິ ເຊັ່ນ ບໍ່ໃຊ້ມືຊີ້ຕົວໜັງສືແຕ່ລະຕົວ. 4.4 ທັກສະທາງດ້ານການຂຽນ. 4.4.1 ຄວາມໝາຍສຳຄັນຂອງການຂຽນ. ການຂຽນແມ່ນການຖ່າຍທອດຄວາມຮູ້ສຶກ, ນຶກຄິດ, ຄວາມຮູ້, ປະສົບການ, ຈິນຕະນາການ ແລະ ຂ່າວສານ ດ້ວຍລາຍລັກອັກສອນ. ການຖ່າຍທອດຄວາມຮູ້ສຶກ, ຄວາມຄິດດັ່ງກ່າວ ວິທີການຕ່າງກັນ ຂຶ້ນຢູ່ກັບຈຸດປະສົງ. 4.4.2 ການຂຽນໜັງສືໃນທາງລັດຖະການຕ່າງໆ ແມ່ນການຕິດຕໍ່ສື່ສານລະຫວ່າງສ່ວນລັດຖະການໜຶ່ງໄປຍັງສ່ວນລັດຖະການອື່ນ ຫຼື ຕິດຕໍ່ສື່ສານລະຫວ່າງກະຊວງ, ທະບວງການ ແລະ ພະແນກການດຽວກັນ, ລວມທັງການຕິດຕໍ່ສື່ສານກັບໜ່ວຍງານເອກະຊົນຕ່າງໆ. 4.4.3 ລັກສະນະຂອງຜູ້ຂຽນທີ່ດີ. ຂຽນໃຫ້ຖືກຕ້ອງ, ຈະແຈ້ງ, ສະອາດ, ຈົບງາມ, ອ່ານງ່າຍ, ຖືກຕ້ອງຕາມພາສາລາວ, ສະກົດຄຳວັນນະຍຸດໃຫ້ຖືກຕ້ອງ, ວາງຮູບວັນນະຍຸດໃຫ້ຖືກບ່ອນ, ບໍ່ຕ້ອງລຶບ, ບໍ່ຂີດຂ້າ. ຫາກຂຽນຜິດຈະຈຳເປັນຕ້ອງຂີດຂ້າໃຫ້ລົງມືຂຽນໃໝ່ ເຊັ່ນ ໃບຮັບເງິນ, ໃສ່ຄຳໃຫ້ຖືກຕ້ອງ, ກົງກັບຄວາມໝາຍ, ອ້າງອີງຂໍ້ມູນວັດຈະນານຸກົມ ເພາະຄຳບາງຄຳ ສຽງ ແລະ ສະກົດໃກ້ຄຽງກັນ ຕ່າງຄວາມໝາຍຕ່າງກັນ. ມາຮອດນີ້ການນຳສະເໜີຂອງເຮົາກໍໝົດລົງແລ້ວ. ຂອບໃຈທຸກຄົນທີ່ຮັບຊົມ ແລະ ຮັບຟັງ. ຂໍຂອບໃຈ.